ສະບາຍດີ, ຍິນດີຕ້ອນຮັບເຂົ້າສູ່ຮ້ານພອນແພນດ້າແທັດທູ. ມື້ນີ້ກໍນັກຮຽນສອງຄົນເນາະ ເຂົ້າມາໃໝ່, ເຊິ່ງວ່າເປັນນັກຮຽນໃໝ່ ເຂົ້າມານຳກັນສອງຄົນເລີຍ. ມື້ນີ້ເປັນມື້ວັນຈັນ. ຫຼັງຈາກທີ່ຮຽນຮູ້ອຸປະກອນສັກລາຍຕ່າງໆແລ້ວ, ເຮົາກໍມາລົງມືສັກ. ໂຕນີ້ຈະເປັນສັກເດີນເສັ້ນໄປກ່ອນ, ຈະໄປເທື່ອລະຂັ້ນຕອນເນາະ. ອັນນີ້ຈະເປັນນັກຮຽນມືໃໝ່, ຈະມາໃຫ້ຮຽນລັດເລີຍກໍຄົງຈະເປັນໄປບໍ່ໄດ້. ຊ່າງກໍຈະໃຫ້ເດີນເສັ້ນຊື່ໄປກ່ອນ. ສຳລັບຊ່າງໃດທີ່ຢາກຮຽນສັກລາຍເນາະ ກໍສາມາດທັກເຂົ້າມາລົມລາຍລະອຽດໄດ້. ບາງຄົນກໍມີແຕ່ມາເມັ້ນເນາະ ແຕ່ວ່າບໍ່ເຄີຍທັກຫາຊ່າງ. ສຳລັບເດືອນນີ້ຍັງວ່າງຢູ່ໂຕະໜຶ່ງເນາະ. ສຳລັບທ່ານໃດທີ່ຢາກເປັນຊ່າງສັກ ເພື່ອມີອາຊີບຕິດໂຕ, ບາງຄົນກໍມີແຕ່ຄິດວ່າຢາກເປັນຊ່າງ ແຕ່ວ່າຍັງບໍ່ທັນລົງມືເຮັດ, ກໍຄິດໄປກ່ອນແລ້ວວ່າຢ້ານບໍ່ມີລູກຄ້າ, ທັງໆທີ່ເຮົາຍັງບໍ່ທັນລົງມືເຮັດ ແຕ່ວ່າກໍຄິດໄປກ່ອນແລ້ວ. ອັນນັ້ນແມ່ນຄົນທີ່ຈະບໍ່ປະສົບຜົນສຳເລັດ ເພາະວ່າເມົາແຕ່ຢ້ານຢູ່ເນາະ, ຍັງບໍ່ທັນລົງມືເຮັດ ແຕ່ສະໝອງກໍຄິດໄປກ່ອນວ່າຢ້ານບໍ່ມີລູກຄ້າ. ຖ້າວ່າເຮົາຕັ້ງໃຈຮຽນສັກ ແລະ ສັກເປັນ ສັກເກັ່ງ, ລູກຄ້າຫາກຈະມາຫາເຮົາເອງ. ສຳລັບທ່ານໃດທີ່ສົນໃຈຢາກຮຽນສັກລາຍ ກໍສາມາດທັກຫາຊ່າງໄດ້. ຊ່າງຢູ່ຫຼວງນ້ຳທາ ບ້ານອຸດົມສິນ, ບໍ່ຈຳກັດເພດ, ບໍ່ຈຳກັດໄວ, ໄວໃດກໍຮຽນໄດ້, ຂໍພຽງແຕ່ມີໃຈຮັກມັກດ້ານສິລະປະ ແລະ ຂໍຄົນທີ່ວ່າມາຮຽນແລ້ວໃຫ້ຕັ້ງໃຈຮຽນເນາະ, ເພາະວ່າມາຮຽນແລ້ວຈະເສຍເງິນໄປລ້າໆ. ບາງຄົນກໍຢາກມາຮຽນວ່າຢາກເປັນຊ່າງ, ເປັນຊ່າງແລ້ວມັນເທ່, ມັນບໍ່ມີຄຳວ່າເທ່ເນາະ. ຄຳວ່າເປັນຊ່າງນີ້ມັນເມື່ອຍໝົດທຸກຢ່າງ, ແຕ່ວ່າຂໍພຽງແຕ່ວ່າຄົນທີ່ມາຮຽນແລ້ວໃຫ້ຕັ້ງໃຈຮ່ຳຮຽນ ເພື່ອນຳອາຊີບນີ້ໄປປະກອບເປັນຊ່າງສັກ ແລະ ມີອາຊີບຕິດໂຕ.